ດີ ສະບາຍດີ ມາຢູ່ກັບມື້ທີສອງ ຫຼັງຈາກທີ່ວ່າເຮົາໄດ້ໄລຟ໌ກັນໄປຜ່ານເພຈຂອງມິສລາວ ຫຼືວ່ານາງສາວລາວເມື່ອວານນີ້. ໂດຍ ກະດຶກກະໂຄມ. ເອົາ ກ່ອນອື່ນໝົດ ດຽວແນະນຳຕົວເອງກ່ອນ. ມື້ນີ້ມາຢູ່ກັບເອກ ພ້ອມດ້ວຍ ຕຸກຕາເນາະ. ແມ່ນ ເຊິ່ງວ່າມື້ນີ້ເນາະ ພວກເຮົາຈະພາທ່ານຜູ້ຊົມນີ້ມາເບິ່ງບັນຍາກາດທີ່ວ່າແຈກປີ້ເມື່ອວານນີ້ໄປ 999 ປີ້ ເຊິ່ງວ່າມື້ນີ້ກໍມີຄົນມາຢ່າງຫຼວງຫຼາຍ. ຄັນວ່າໃຜຍັງບໍ່ທັນໄດ້ມາເນາະ ຕອນນີ້ເນາະ ໃຫ້ກຽມມາເນາະເອກເນາະ ເພາະວ່ານາງສາວລາວຂອງເຮົານີ້ຖ້າຢູ່ບ່ອນນີ້ລະໃດ໋. ບໍ່ຕ້ອງຄິດຫຍັງຫຼາຍ ເບິ່ງຈາກຊຸດຂອງພວກເຮົາ ຄືວ່າພ້ອມຫຼິ້ນນ້ຳແລ້ວ. ແລ້ວທ່ານພ້ອມຫຼືຍັງ? ດັ່ງນັ້ນ ສຳລັບໃຜທີ່ວ່າຕິດຕາມຮັບຊົມຢູ່ໃນຕອນນີ້ ກຽມໂຕເນາະ ຖ້າວ່າຍັງບໍ່ໄດ້ເທື່ອກະກຽມໂຕມາໂລດ ມາເປັນສ່ວນໜຶ່ງກັບພວກເຮົາ ມາຕິດຕາມໄດ້. ເອົາເປັນວ່າເຮົາປ່ຽນບັນຍາກາດນຳມາດີກວ່າ. ຕອນນີ້ເຮົາຢູ່ກັບສວນນ້ຳໂອເຊຍນພາກເນາະ ສູນການຄ້າລາວໄອເຕັກ. ເອົາ ນີ້ເບິ່ງພາບບັນຍາກາດເລີຍ ເຊິ່ງ ອັນນີ້ຈະເປັນນ້ອງໆແຟນຄລັບເນາະ. ແມ່ນ ເອກວ່າ ກຳລັງຫາໂອກາດແອັດເຟສບຸກໜ້ອຍໜຶ່ງ. ນ້ອງເຕັມແລ້ວ ນ້ອງເຕັມແລ້ວ ທັນໄດ້ ເຮົາກໍຢາກຖ່າຍເນາະ. ແຟນຄລັບນາງງາມເຮົາກໍຈະມີຫຼາກຫຼາຍໄດ໋ ຕັ້ງແຕ່ອາຍຸລຸ້ນພໍ່ຈັ່ງຊີ້ ອັນນີ້ລຸ້ນແມ່ຕູ້ເພິ່ນເນາະ ແລ້ວກໍລຸ້ນນ້ອງ. ໄປເບິ່ງແບບໃກ້ຊິດໄດ້ເນາະ ເຊິ່ງມີຫຼາຍໆຄົນເຂົ້າມາຮ່ວມຖ່າຍຮູບກັບນ້ອງບີໂບ. ຈັ່ງໃດເຮົາຊິເຂົ້າໄປລົມກັນຮອບສອງບາດນີ້ນະ. ດຽວຂໍອະນຸຍາດເຂົ້າໄປໃກ້ໆດີກວ່າ. ຮຽນເຊີນ ຮຽນເຊີນ ໃຫ້ຂ້ອຍຢູ່ກັບໃດ. ສະບາຍດີ ຕາຊິຢູ່ທາງໜ້າຊະ ດຽວນະ ຂໍຂຶ້ນຕາຝັ່ງໄດ້ບໍ່? ຍັງຄຳຖາມເກົ່າວ່າກິນເຂົ້າກັບຫຍັງຄືງາມແທ້? ໂອ້ຍ ຄືເກົ່າຫັ້ນແຫຼະ. ແມ່ນບໍ່? ຕຳບັກຫຸ່ງ ປາແດກ. ໂດຍ ຄືເກົ່າເນາະ. ມື້ນີ້ມື້ທີສອງ ກຽມໂຕມາຈັ່ງໃດແດ່ມື້ນີ້? ມື້ນີ້ມາຕາມສັນຍາ ຄືເຮົາເວົ້າມື້ວານນີ້ເນາະວ່າມື້ນີ້ໂບຈະມາ ມານຳ ມາຫຼິ້ນນ້ຳນຳກັນ. ກໍຖືວ່າໄດ້ມາແລ້ວ ແລ້ວນ້ອງໆຫຼາຍຄົນນີ້ ເມື່ອກີ້ເນາະ ຖ່າຍຮູບຈົນແບບບໍ່ທັນເຮັດຫຍັງເລີຍ ເຮົາກໍຖ້າດົນເຕີບ ແລ້ວກໍມາເປີດຄິວລາຍການຖ້າ ນ້ອງໆກໍມີແລ່ນມາຖ່າຍຮູບນຳຕະຫຼອດ ເອື້ອຍບີໂບ ເອື້ອຍບີໂບ ຊີ້ເນາະ. ກໍຖືວ່າແຟນຄລັບບີໂບນີ້ກໍຫຼາຍເດ້ເນາະ. ກໍຕ້ອງບອກວ່າໃຫ້ຫຍັບເຂົ້າໃກ້ໆກັນໜ້ອຍໜຶ່ງ ມັນຈັ່ງໄດ້ເຟຣມ. ໂອ້ຍ ຕຸກຕາຫຍັບແລ້ວເປັນແບບນີ້. ບໍ່ ແຕ່ຍັງມີແຟນຄລັບຂອງບີໂບລໍຖ້າຖ່າຍຮູບຢູ່ເນາະ ແຕ່ວ່າຕອນນີ້ເຮົາກໍຊິຂໍອະນຸຍາດເພີ່ມຕື່ມໃຫ້ເພິ່ນໄດ້ຖ່າຍຮູບກ່ອນໜ້ອຍໜຶ່ງ. ດຽວສອງຄົນເຮົາກໍຊິປ່ອຍທ່າ ຂໍອະນຸຍາດຮຽນເຊີນເນາະ ຮຽນທ່າເນາະ ໜ້ອຍໜຶ່ງ ຫຼືວ່າເຮົາມາຕໍ່ຄິວຖ່າຍຮູບ ເຮົາມາຕໍ່ ເຊີນເດີຜູ້ສາວ. ໃຜຢາກຖ່າຍຮູບມາຕໍ່ບັດຄິວນຳເອື້ອຍເດີ. ເຮົາຈະໄລ່ໂປ້ລະ 2000 ເອົາເວົ້າຢອກ ມາໄດ້ ມາໄດ້ ມາເລີຍລູກ ເຂົ້າມາ. ດຽວຈັກໜ້ອຍເຮົາຊິໄປຖາມຄວາມຮູ້ສຶກແຟນຄລັບເນາະ. ໂອ້ ອັນນີ້ປີໜ້າຊິປັ້ນເຂົ້າແລ້ວ ປັ້ນເຂົ້າປະກວດແລ້ວ. ໄດ້ ໄດ້ ປີໜ້າຫຍັງ ໄດ້ແລ້ວຕອນນີ້ນະ ເຫັນບໍ່ ນ້ອງໂພສຕິ້ງ ນ້ອງມີແວວ. ຕ້ອງໄປເລີດ. ບໍ່ເປັນຫຍັງເນາະ ຍັງນ້ອຍ ຕ້ອງຄິດຫຼາຍໆເນາະ. ຕອນນີ້ບີໂບກະຖ່າຍຮູບອີ່ຫຍັງຮຽບຮ້ອຍແລ້ວເນາະ. ຖ່າຍອີກບໍ່? ຖ່າຍບໍ່? ແດນຍັງມີອີກ ມີອີກ ເຫັນບໍ່ ແຟນຄລັບເພິ່ນຫຼາຍ. ບໍ່ຕ້ອງອາຍ ຄັນວ່າຢາກຖ່າຍນຳເຮົາກໍໄດ້ເນາະ. ແມ່ນບໍ່? ເຊິ່ງເຂົາບໍ່ຢາກຖ່າຍ ແຕ່ເຮົາກໍບັງຄັບໃຫ້ເຂົາຖ່າຍກໍໄດ້ຢູ່ເນາະ. ຈະເຂົ້າຂ້າງຕົວເອງໜ້ອຍໜຶ່ງ. ຢ່າລືມ ສຳລັບໃຜທີ່ຮັບຊົມຢູ່ຕອນນີ້ ຢ່າລືມກົດແຊ ໃຫ້ໄດ້ເນາະ. ລົບກວນຄລິກໄລຄ໌ ຄລິກແຊໃຫ້ແດ່. ເຊີນເດີຜູ້ສາວ ມາຖ່າຍນຳກັນໄດ້ເນາະ. ຢາກມີໂມເມັນແບບຖືກໂອບໜ້ອຍໜຶ່ງນະ ຕຸກຕາ. ມັນເປັນຄວາມຮູ້ສຶກທາງໃຈ. ໂອບອ້າຍເອກເຫັນໄດ້ບໍ່? ໜ້າແດງບໍ່? ບໍ່ ເປັນຂຽວໆ ເປັນຂຽວໆ ແປວ່າຫຍັງເນາະ? ດັ່ງນັ້ນເຮົາກໍມາຢູ່ກັບບີໂບເຊັ່ນເກົ່າເຊັ່ນເຄີຍ ເຊິ່ງກໍມີຫຼາຍໆຄົນທີ່ລໍຖ້າເບິ່ງບັນຍາກາດຢູ່ ແຕ່ຫຼັກໆ ເພິ່ນຍັງເຫັນແຟນຄລັບ ມາໂລດເນາະ. ມາຖ່າຍໄດ້ເດີ ມາຖ່າຍໄດ້ ດຽວພວກເຮົາລົງໃຫ້. ເຫັນບໍ່ ແຟນຄລັບນາງງາມຫຼາຍອີ່ຫຼີ ບີໂບ. ຮູ້ບໍ່ ມີແຟນຄລັບຫຼາຍປານນີ້? ມື້ນີ້ແຫຼະ ມື້ນີ້ແຫຼະນະ ຮູ້ແລ້ວເນາະ. ໂອເຄ ໃຫ້ນ້ອງຖ່າຍ. ເອົາ ສະບາຍຖ່າຍເຫັນບໍ່? ກ້ອງເດີ ຄືບໍ່ປຽກ ຄືບໍ່ປຽກ. ບໍ່ ຕ້ອງມີການຫຍອກໜ້ອຍໜຶ່ງ ມາຫຼິ້ນນ້ຳຄືບໍ່ປຽກ ຕ້ອງ ມາເບິ່ງ ຕ້ອງງຽງໜ້ອຍໜຶ່ງແມ່. ດຽວຊິໃຫ້ຕຸກຕາເນາະ ເປັນຄົນສາທິດໃນການໂພສຮູບ ໂພສທ່າຖ່າຍຮູບ. ມີໃຜຊິຖ່າຍຮູບອີກບໍ່? ບໍ່ມີ ຕຸກຕາຊິຖ່າຍເນາະກັບເອກ. ແທນ ແທນ ຢືນ ເຂົາເຈົ້າບອກວ່າຢືນ ແລ້ວຕຸກຕາຢືນ. ເຊິ່ງບີໂບເປັນຄົນທີ່ແບບສູງສູງເນາະ ສູງເທົ່າເຄີ ຂ້ອຍເຕ້ຍຊື່ໆ ບໍ່? ເຂົ້າມາມື້ນີ້ກໍເລີຍຢາກໃຫ້ບີໂບຝາກອີກເທື່ອໜຶ່ງຮອດແຟນຄລັບຂອງພວກເຮົາ. ກະຄືເກົ່າເນາະ ກົດໄລ ກົດແຊ ແລ້ວກະມາຫຼິ້ນນ້ຳຍົກກຸ່ມນຳກັນ. ອັນນີ້ເຮົາຍັງມີແຈກຢູ່ແມ່ນບໍ່? ແມ່ນແລ້ວ ແມ່ນແລ້ວ ສຳລັບໃຜທີ່ວ່າກຳລັງມາເອົາ ແມ່ນ ຍັງມີຢູ່. ກຳລັງເອົາມາເລີຍເນາະ ຕອນນີ້ໂບ້ຮອດແລ້ວເນາະ ມາຕາມສັນຍາວ່າເຮົາຈະມາຫຼິ້ນນ້ຳຍົກຈຸກນຳກັນ ຕອນນີ້ກໍຢູ່ນີ້ແລ້ວ. ວັນນີ້ເຮົາຈະໄປໃສ? ຈຸດທຳອິດບໍ ໄປທະເລຈຳລອງບໍເນາະ ຄືຢາກໄປເບິ່ງທະເລຈຳລອງແຮງ. ຕອນນີ້ດຽວຂໍອະນຸຍາດເພີ່ມຕື່ມເນາະ ພາທຸກຄົນໄປເບິ່ງບັນຍາກາດນຳກັນຕອນນີ້. ເຊິ່ງກະຫຼັງຈາກທີ່ເຮົາມາຢູ່ທີ່ສວນນ້ຳໂອເຊຍນພາກແລ້ວ ຮູ້ສຶກວ່າຫຼາຍໆຄົນນີ້ກຽມໂຕແບບຈັດເຕັມອີ່ຫຼີ. ຕຸກຕາ ຕຸກຕາ ເອີ ຮູ້ສຶກວ່າອີ່ຕົນນ້ອງ ດຽວໃຫ້ນ້ອງເອົາຖອດພາບອອກໜ້ອຍໜຶ່ງກ່ອນບໍ? ອໍ ໂອເຄ ໃຫ້ໄປກຽມໂຕ ກຽມໂຕ ກຽມໂຕເນາະ. ດັ່ງນັ້ນຊິໄດ້ຂໍອະນຸຍາດເດີ ຈັກໜ້ອຍເຮົາກໍຊິໄປກຽມໂຕ. ກຽມ ຈະມີຄົນອີກບໍ່? ດຽວໃຫ້ນ້ອງໂບໄປຖອດມຸງກຸດອອກກ່ອນເນາະ ແລ້ວກໍກຽມເຄື່ອງອີ່ຫຍັງອອກກ່ອນເນາະ. ອ່ະ ໂອເຄ ມາຢູ່ກັບເຮົາສອງຄົນ ດຽວເຮົາມາເບິ່ງສະນ້ອຍຖ້າ. ສະນ້ອຍ ສະນ້ອຍສຳລັບຄົນນ້ອຍໆ ໜ້າຮັກ ໜ້າຮັກເນາະ. ໜຶ່ງ ສອງ ເອົາ ເຮົາຕ້ອງໄດ້ໂດດບໍ່? ຄືບໍ່ ອັນນີ້ເວົ້າຄວາມຈິງຕຸກຕາ ເວົ້າເຖິງເລື່ອງລະບົບນ້ຳ ເພິ່ນຈະໃຊ້ນ້ຳສະອາດເນາະ. ສັງເກດເບິ່ງຈາກນ້ຳ ຄືແບບນ້ຳສະອາດອີ່ຫຼີ ຄວາມໃສ. ແລ້ວກະເພິ່ນຈະມາພ້ອມກັບເຄື່ອງຫຼິ້ນທີ່ແບບສີສັນສົດໃສ ມີມຸມເກັບພາບແດ່ ມີບ່ອນ ເຂົາແບບຫຼິ້ນໝາກລີ້ໜ້ອຍໜຶ່ງເດ້ເນາະ. ແຕ່ເຮົາຕ້ອງຖ້າພີ່ໂບກ່ອນໜ້ອຍໜຶ່ງ ເພາະວ່າຕອນນີ້ເພິ່ນກຳລັງໄປກຽມເຄື່ອງ. ດັ່ງນັ້ນສຳລັບໃຜທີ່ວ່າຮັບຊົມເນາະ ມີຄຳຖາມໃດທີ່ຢາກຈະຖາມພີ່ໂບເປັນພິເສດ ສົ່ງເຂົ້າມາຫາເຮົາສອງຄົນໄດ້. ສົ່ງເຂົ້າມາ ພິມມາວ່າ ພີ່ໂບມັກສີຫຍັງ ພີ່ໂບມັກກິນຫຍັງ. ສ່ວນຫຼາຍຈະວ່າພີ່ໂບມີແຟນລະບໍ່ ພີ່ໂບເຮັດຫຍັງຄືງາມແທ້ ແລ້ວກໍເອດຕຸ້ຍແທ້ ມື້ນີ້ເອດໃສ່ເສື້ອຫຍັງແທ້. ບໍ່ ເຂົາບອກວ່າຕ້ອງມາແບບສະບາຍໆ ແບບເຮົາກຽມພ້ອມມາຫຼິ້ນນ້ຳ. ໂອ້ ນີ້ສະບາຍແຮງ. ແມ່ນ ນີ້ກໍສະບາຍທີ່ສຸດ. ເຊິ່ງວ່າທ່ານຜູ້ຊົມທ່ານໃດທີ່ວ່າຢາກເຫັນພາບບັນຍາກາດຕົວໃດກໍບອກເຮົາເດີ ດຽວເຮົາຊິພາໄປຊົມໃກ້ໆ ຈັ່ງຊີ້. ດຽວຈັກໜ້ອຍເຮົາໄປຖາມຄວາມຮູ້ສຶກແຟນຄລັບພີ່ໂບເບິ່ງ. ໂອ້ ຕ້ອງພາໄປພ້ອມກັນ ຈັ່ງຕື່ນເຕັ້ນເນາະ. ເອົາບໍ່ ຫຼືວ່າຊິໄປຖາມກ່ອນໜ້ອຍໜຶ່ງ? ດ້ານຫຼັງກໍໄດ້ ດຽວຈະໄປຖາມວ່າຮູ້ສຶກຈັ່ງໃດທີ່ວ່າເປັນຜູ້ໂຊກດີໃນມື້ນີ້. ແມ່ນ ເນາະ ຕ້ອງໄປຊຸມເບິ່ງວ່າເປັນຜູ້ໂຊກດີ ຫຼືວ່າຊື້ປີ້ເຂົ້າມາເອງ. ກໍຈະມີຫຼາກຫຼາຍກຸ່ມເນາະ ເພາະວ່າເຮົາຈະມີ ປົກກະຕິກໍຈະມີລູກຄ້າເຂົ້າມາແລ້ວ ແລ້ວກໍມື້ນີ້ກໍຈະມີແຈກປີ້ແດ່. ດຽວຈະເຈີກຸ່ມນີ້ລະ. ສະບາຍດີ. ສະບາຍດີ. ມາກັບໃຜນີ້? ສອງຄົນນີ້ຫວາ? ບໍ່ ພາເດັກ ພານ້ອງມາຫຼິ້ນ. ຈັກຄົນ ຈັກຄົນ? ຫ້າຫົກຄົນນີ້ແຫຼະ. ຫ້າຫົກຄົນ. ເຈົ້າ ມານີ້ຄືປີ້ເຂົ້າມາເອງ ຫຼືວ່າເປັນຜູ້ໂຊກດີຈາກເຟສບຸກ? ຜູ້ໂຊກດີ. ອໍ ໄດ້ເຂົ້າຟຣີ ໄດ້ເຂົ້າຟຣີ ເຫັນບໍ່? ເຂົາແຈກແທ້ແຈກຈິງ. ຮູ້ສຶກຈັ່ງໃດທີ່ວ່າປະກາດລາຍຊື່ແບບວ່າຕົວເອງໄດ້ຈັ່ງຊີ້? ຮູ້ສຶກຕື່ນເຕັ້ນ ດີໃຈ ເພາະເດັກນ້ອຍກໍຢາກມາຢູ່ແລ້ວ. ອໍ ຢາກມາຢູ່ແລ້ວ ໄດ້ປີ້ຟຣີ. ແມ່ນ ແຈ້ງແມ່ນວ່າມາທັນທີເລີຍ. ຖາມກ່ອນ ແຊໄປຈັກເທື່ອຈັ່ງໄດ້ປີ້? ກ່ອນແຊ ເທື່ອດຽວເລີຍບໍ່? ສອງສາມເທື່ອ. ໂອ້ ສອງສາມເທື່ອກໍໄດ້ ແລ້ວ ກໍຊິໄດ້ ພໍແຊຕະຫຼອດນີ້ ຫາກັນໄດ້. ອໍ ມີຫຍັງກໍແຊ ເຫັນບໍ່ ເພິ່ນເປັນແຟນຄລັບນາງງາມວ່າຊັ້ນຊະ. ແຕ່ວ່າໄດ້ຍິນວ່າຊິລົງປະກວດນາງສາວລາວບໍ່ ແມ່ນບໍ່? ເຕັມແລ້ວ ໄປຂຽນໃບສະໝັກ ເພິ່ນວ່າເຕັມ. ໂອ້ ເຕັມແລ້ວ ມັນຍັງບໍ່ໄດ້ເປີດເທື່ອ. ຕ້ອງໄປ ຕ້ອງໄປ ຕ້ອງໄປ. ຈັກໜ້ອຍພີ່ໂບຊິມາເນາະ ແລ້ວກະເຮົາຈະມາຮ່ວມຖ່າຍພາບນຳກັນ. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ໜ້າຮັກເນາະ ໜ້າຮັກ. ເພິ່ນເປັນແຟນລາຍການນີ້ ເພິ່ນບອກວ່າເພິ່ນແຟນ. ມື້ວານນີ້ ຂໍອະນຸຍາດເວົ້າຕັດໜ້ອຍໜຶ່ງ ຄືເຮົາກະແຊເດ້ ເຮົາຄືບໍ່ໄດ້. ເອົ້າ ເຈົ້າບໍ່ແມ່ນເອົາຜູ້ດີຫຼືຈັ່ງໃດ ບໍ່ເຮັດບຸນບໍ່ ຈັ່ງຊີ້ນະ. ຕ້ອງມີການອ້ອມຕະຫຼອດໜ້ອຍໜຶ່ງເນາະ. ບໍ່ ແຕ່ວ່າເຫັນໃຈນ້ອງອີ່ຫຼີ. ດຽວໃຫ້ເບິ່ງບັນຍາກາດ ຄືນ້ອງໄປໃສບໍ່ໄດ້ເລີຍຕອນນີ້. ຕອນນີ້ເນາະ ຂໍຕັດເຂົ້າມາທີ່ຄົນທີ່ບໍ່ງາມປານໃດແດ່ ເພາະວ່ານ້ອງຫັ້ນນະ ທີ່ວ່າຊິໃຫ້ປ່ຽນມົງກຸດ ຫຼືວ່າໄປປ່ຽນເສື້ອຜ້າອີ່ຫຍັງ ຄືຊິບໍ່ທັນເນາະ ເພາະວ່າແຟນຄລັບນີ້ກໍຖ້າຖ່າຍຮູບ ຕໍ່ຄິວຖ່າຍຮູບຫຼາຍເຫຼືອເກີນ. ມີແຕ່ວ່າຊິພາເລາະໄປກ່ອນເນາະ ແມ່ນ ມີແຕ່ນ້ອງຊິຫຼິ້ນນ້ຳຈັ່ງຊີ້ ແລ້ວຈັ່ງ ປ່ຽນເຄື່ອງອີກບາດໜຶ່ງເນາະ. ເຊິ່ງມື້ກີ້ນີ້ກໍເຫັນຄື້ນຈຳລອງໄປ ແບບຕອນຄື້ນມາແລ້ວແບບ ໄດ້ຍິນສຽງກຣີດ ຕາຕົກໃຈວ່າ ເອະ ເຂົາເຈົ້າແບບກຣີດອີ່ຫຍັງ ມີໃຜເປັນຫຍັງບໍ່ ຊິຕື່ນເຕັ້ນກັບຄື້ນຢູ່. ສະຫຼຸບວ່າບໍ່ໄດ້ປ່ຽນເຄື່ອງເນາະ. ທີ່ໄປເຈີແຟນຄລັບວີໂກ້ມາ ບອກວ່າກະແຊເປັນແຟນເພຈນາງງາມ ແລ້ວກະແຊສາມເທື່ອ. ມາເລີຍຜູ້ສາວ ນີ້ເຫັນບໍ່ ເພິ່ນວ່າຮອດອີ່ຫຼີເນາະ ສຳລັບນ້ອງວີໂບ ນາງສາວລາວປະຈຳປີ 2017 ຂອງເຮົາ. ຄືມື້ວານນີ້ໄດ້ຟັງເລື່ອງລາວຂອງນ້ອງໄປ ແລ້ວກໍຮູ້ສຶກປະທັບໃຈ ເວົ້າເຖິງເລື່ອງການສຶກສາ ວຽງຈັນ ແລ້ວກໍເວົ້າເຖິງເລື່ອງການ ຕັ້ງແຕ່ແບບນ້ອຍໆ ວ່າມີຄວາມໃຝ່ຝັນຢາກເປັນນາງສາວລາວ ຖືວ່າເປັນຕົວຢ່າງໃຫ້ຫຼາຍໆຄົນທີ່ແບບວ່າມີຄວາມຝັນ ບໍ່ວ່າຈະແມ່ນແຕ່ເລື່ອງນາງງາມດອກ ຫຼາຍໆເລື່ອງ ຄັນວ່າໝັ້ນໃຈແລ້ວກະຢາກເຮັດໃນສິ່ງທີ່ຕົວເອງເຮັດໃຫ້ປະສົບຜົນສຳເລັດຊີ້ ກະໃຫ້ຕັ້ງໃຈ ອີ່ຫຍັງມັນຈະສຳເລັດ. ພະເອກເດ ມີຄວາມຝັນຫຍັງ? ຫຼາຍອັນ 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 ຈົນຈັບບໍ່ໄດ້ຈັກອັນແມ່ນບໍ່? ຫຼືວ່າຈັບໄດ້ຢູ່ຫວາ? ຈັບໄດ້ຢູ່ເນາະ. ຢ່າງເຊັ່ນມື້ນີ້ເນາະ ຄວາມຝັນກໍເປັນຈິງ ໄດ້ມາຫຼິ້ນນຳນາງສາວລາວແມ່ນບໍ່? ແມ່ນໆໆ ບໍ່ ເພິ່ນຍັງຊິເຊີນເຮົາໄປກິນເຂົ້າອີກເດ້ ໄດ້ຍິນວ່າເພິ່ນລ້ຽງເຂົ້າເຮົາວ່າຊັ້ນ. ໂອ້ຍ ແມ່ນຫວາ ຫຼືວ່າລ້ຽງ ຄືວ່າລ້ຽງຄືສາວຄົນສວຍ. ກໍຈະມີທ່ານຜູ້ຊົມເນາະ ຫຼືວ່າລູກຄ້າທີ່ວ່າມາທ່ຽວຫຼິ້ນ ທະຍອຍມາເລື້ອຍໆ ຕອນນີ້ກໍມີຈຳນວນຫຼາຍເຕີບເນາະ. ຄືນ້ອງໆບາງຄົນອາດຈະເຂົ້າມາຖ່າຍຮູບ ແຕ່ບໍ່ເຄີຍຄິດວ່າຕົວເອງບາງເທື່ອອາດຊິໄດ້ມາຢືນຢູ່ໃນຈຸດນີ້ ມັນເປັນໂອກາດໃດ໋. ເວົ້າບໍ່ໄດ້ໃດ໋ ໂອກາດໃນການເປັນດາວ. ແມ່ນໆໆ ຄືແບບບາງຄົນອາດຈະບໍ່ຮູ້ເນາະ ຢ່າງເຊັ່ນ ຕຸກຕາມີໝູ່ຄົນໜຶ່ງ ລາວມັກໃນການເປັນພິທີກອນ ແລ້ວບັງເອີນວ່າມື້ນັ້ນຫັ້ນລາຍການໂທລະທັດໄປສຳພາດລາວ ແບບໃສ່ຄວາມຝັນຢາກເຮັດອີ່ຫຍັງຊີ້ນະ ແລ້ວບັງເອີນວ່າ 5 ປີຕໍ່ມາເປັນພິທີກອນດັງໄປເລີຍຊີ້ນະ ເຮົາກໍບໍ່ຮູ້ ເວົ້າບໍ່ໄດ້ ບາງທີນ້ອງຫາງອາດຈະເປັນມິສລາວໃນອະນາຄົດ. ແມ່ນເນາະ ຫຼືວ່າຕຸກຕາຫວາ? ລອງໂພສຄືເຂົາເຈົ້າເບິ່ງດູ ລອງໂພສຄືເຂົາເຈົ້າເບິ່ງດູບາດໜຶ່ງ. ຈະມີມາເລື້ອຍໆເນາະ. ຮູ້ສຶກວ່າມື້ນີ້ອາກາດດີເນາະ ທ່ານຜູ້ຊົມທ່ານໃດທີ່ວ່າໄດ້ປີ້ແລ້ວ ແລ້ວຍັງຢູ່ບ້ານຊີ້ກໍຮີບອອກມາເດີ ຫຼືວ່າທ່ານໃດທີ່ວ່າຢາກຈະມາລອງຫຼິ້ນຈັ່ງຊີ້ ກໍສາມາດເຂົ້າມາຊື້ປີ້ຢູ່ທີ່ໜ້າສະຖານທີ່ໄດ້ເນາະ ເພາະວ່າອາກາດດີເຫຼືອເກີນ ມື້ນີ້ລະຄົນກໍມາຫຼິ້ນຫຼາຍ ຮັບຮອງວ່າມ່ວນແນ່ນອນ ບໍ່ຕ້ອງຫ່ວງເລື່ອງອາຫານການກິນເນາະເອກເນາະ. ແມ່ນແລ້ວ ເພາະຈະກຽມໄວ້ໃຫ້ໝົດທຸກຢ່າງ ມັນຈະມີໂຊນຫ້ອງນ້ຳສະອາດເນາະ ແລ້ວກະທຸກຢ່າງ ອາຫານ ເຄື່ອງດື່ມພ້ອມ. ດຽວຂໍອະນຸຍາດເພີ່ມຕື່ມໃນການແພນກ້ອງໃຫ້ເບິ່ງກ່ອນ. ເຊິ່ງເຫັນແຕ່ຕາຄົນດຽວເດີຕອນນີ້. ໜ້າໃຫຍ່ຫວາ. ໃຫ້ເອື້ອຍຖ່າຍໃຫ້ບໍ່? ດຽວຖ່າຍ ຂໍຖ່າຍສະປີດ ແລ້ວຖ່າຍໃຫ້ເຮົາແດ່. ຢ່າລືມກົດໄລກົດແຊໄດ້ເນາະ. ເຊື່ອວ່າຫຼາຍໆຄົນອາດຈະກຳລັງຕິດຕາມຢູ່ທີ່ເຟສບຸກຂອງມິສລາວ ຫຼືວ່ານາງສາວລາວຂອງເຮົາ. ຢ່າລືມຄລິກໄລ ຄລິກແຊໄດ້ ແລ້ວກະມາຮ່ວມມ່ວນຊື່ນນຳກັນ ເພາະວ່າຕອນນີ້ບັນຍາກາດຍັງດຳເນີນຕໍ່ໄປເລື້ອຍໆ. ຈັກໜ້ອຍເຮົາຊິພາຍ່າງອ້ອມໄປແຕ່ລະໂຊນ ແຕ່ລະໂຊນ ເພາະຫຼັກໆມື້ວານນີ້ເຮົາໄດ້ລົມກັນ ມັນຈະມີຢູ່ຫົກບ່ອນຫຼັກໆທີ່ຫຼາຍໆຄົນເນາະ ຕ້ອງໄປລອງເມື່ອມາຮອດໂອຊຽນພາກຂອງພວກເຮົາແລ້ວ. ດຽວຖ້ານາງງາມ ດຽວຈັກໜ້ອຍເຮົາໃສ່ພັກແປັບໜຶ່ງ ດຽວເຮົາຊິພາເລາະ. ເພາະວ່າກະແສມາແຮງເຫຼືອເກີນ ຕອນນີ້ວີໂບ້ປົດມົງກຸດບໍ່ໄດ້ແລ້ວ. ຮູ້ສຶກວ່າທຸກຢ່າງຈະເປັນສ່ວນເກີນເອກ. ບໍ່ເປັນສ່ວນເກີນ. ແມ່ນທີ່ສຸດເລີຍ. ບໍ່ໄດ້ເປັນຫຍັງເລີຍ. ເຮົາພະຍາຍາມມາເຂົ້າກ້ອງທາງຫຼັງ ທາງຫຼັງເລີຍ ຈອບ ຈອບ. ອ່ະ ກຽມໂຕເນາະ ດຽວຂໍອະນຸຍາດເພີ່ມຕື່ມຈັກໜ້ອຍ. ເຮົາຊິຍ່າງວົນໄປໃນແຕ່ລະຈຸດ ແຕ່ລະຈຸດ. ມີມືສັ່ນອີກແລ້ວເນຍ ມີມືສັ່ນ ໄປຖ່າຍກັບໂກ້ເນຍ ນະ ຖ່າຍກັບຄົນງາມແລ້ວກໍຕ້ອງມືສັ່ນທຳມະດາ. ສົນໃຈປະກວດນາງສາວລາວ ແລ້ວກຽມໂຕເນາະ ຕິດຕາມເຟສບຸກຂອງນາງສາວລາວໄດ້ເດີ. ພິມເຂົ້າໄປໂລດເນາະ ຕິດຕາມໄດ້ ເຊິ່ງຈະມີກິດຈະກຳໃນການແຈກເຄື່ອງທີ່ລະນຶກ ແລ້ວກະລວມໄປເຖິງໄລຍະທີ່ຜ່ານມາເພິ່ນມີ Meet and Greet ພ້ອມເນາະ ທີ່ວ່າພານາງງາມໄປຮ່ວມເຮັດບຸນນຳກັນ ເຊິ່ງແຕ່ລະຄົນແບບວ່າ ເອກ ເສຍດາຍບໍ່ ບໍ່ໄດ້ໄປເຮັດບຸນ. ໃຫ້ ໄຫ້ ໄຫ້ ໄຫ້ຢູ່ບ້ານເນາະ ແຕ່ວ່າຫຼາຍໆຄົນກະຖືວ່າພາດໄປ ແຕ່ກະເຮົາກະໄດ້ມີກິດຈະກຳ ກະຄືໄດ້ມີ ຊື່ວ່າຈັ່ງໃດ ໃຫ້ທ່ານຜູ້ຊົມໄດ້ຮ່ວມເຫັນສຳຜັດບັນຍາກາດຄືກັນ ແມ່ນແລ້ວ ກະຄືໄລຟ໌ສົດທາງເພຈຄືກັນ. ເບິ່ງບັນຍາກາດ ຮອຍຍິ້ມ ແລ້ວກະເວົ້າເຖິງເລື່ອງກະແສຕອບຮັບ ຖືວ່າເປັນອີກໜຶ່ງດາວເນາະ ທີ່ເພິ່ນຜ່ານການປະກວດ ກໍຄືການຄົ້ນຫານາງສາວລາວປະຈຳປີ 2017 ຈົນໄດ້ຮັບຕຳແໜ່ງໄປ. ດັ່ງນັ້ນ ໃຜທີ່ວ່າຕ້ອງການຢາກຈະເຫັນຕົວຈິງມື້ນີ້ ເບິ່ງຜ່ານໄລຟ໌ແລ້ວ ກໍສາມາດມາໄດ້ຢູ່ທີ່ໂອຊຽນພາກຂອງພວກເຮົາເນາະ ມາໂລດ ແລ້ວກໍເພິ່ນກໍຊິມີການເປີດຈຳໜ່າຍບັດເຂົ້າງານທາງດ້ານໜ້າພ້ອມ. ບໍ່ສະເພາະແຕ່ເຫັນພີ່ໂບເດ້ ເຫັນພາບບັນຍາກາດທາງດ້ານຫຼັງແລ້ວຮູ້ສຶກວ່າແບບຢາກມາຮ່ວມເປັນສ່ວນໜຶ່ງ ແມ່ນບໍ່? ໄດ້ທັງເກັບພາບ ແລ້ວກໍໄດ້ທັງມາຫຼິ້ນນ້ຳ ບາງເທື່ອຫຼິ້ນເປັນກຸ່ມກັບໝູ່ກັບຄອບຄົວ ດັ່ງທີ່ໄດ້ບອກກັນໄປວ່າມື້ວານເຮົາມີກິດຈະກຳໃນການໄລກັບແຊເນາະ ໄລກັບແຊ ຮູ້ສຶກວ່າຈະແທັກໝູ່ໄປເກົ້າຄົນເທົ່ານັ້ນ ແລ້ວກໍຫຼິ້ນນ້ຳແບບຍົກກຸ່ມຢູ່ທີ່ໂອຊຽນພາກຂອງພວກເຮົາ ເລີຍຢາກຈະເຊີນຊວນອີກເທື່ອໜຶ່ງວ່າ ຖ້າໃຜທີ່ຕ້ອງການຢາກຈະມາເປັນສ່ວນໜຶ່ງກັບພວກເຮົາ ເພິ່ນມີການຈຳໜ່າຍບັດຢູ່ທາງດ້ານໜ້າງານພ້ອມ ມາເດີ້. ມາອີກແລ້ວ ມາເລື້ອຍໆເນາະ ມາເລື້ອຍໆ. ປະຊາສຳພັນອີກຢ່າງໜຶ່ງເນາະ ສຳລັບຜູ້ໃດເນາະ ທີ່ແບບວ່າເບິ່ງເປັນແຟນນາງງາມຢູ່ແລ້ວ ແລ້ວກະນ້ອງໆ ໂດຍສະເພາະທ່ານຍິງເນາະ ທີ່ວ່າມີຄວາມຝັນທີ່ວ່າຢາກຈະມາຢູ່ຈຸດໆນີ້ ຢ່າງເຊັ່ນນ້ອງມີໂບແບບນີ້ເນາະ ຕອນນີ້ກະໃຫ້ກຽມໂຕເນາະ ເພາະວ່າປີນີ້ນີ້ກະພິເສດສຸດໆ ກະຈະມີກິດຈະກຳຫຼາກຫຼາຍ ແລ້ວກະຈະມີອີ່ຫຍັງຕ່າງໆແຫຼະ ເຂົ້າມາເຊີໄພຣສ໌ຢ່າງແນ່ນອນ. ໃຫ້ກຽມໂຕເນາະ ເພາະວ່າການຈະເປັນນາງງາມນີ້ບໍ່ພຽງແຕ່ງາມຢ່າງດຽວເນາະ ກະຕ້ອງມີຄວາມຮູ້ອີ່ຫຍັງຫຼາຍໆຢ່າງ ໃຫ້ນ້ອງໆກຽມໂຕເດີຕອນນີ້ເນາະ ແລ້ວກະກຽມມາສະໝັກ ອາດຈະເປັນຄົນທີ່ແບບວ່າເຮັດຄວາມຝັນຂອງຕົວເອງໃຫ້ເປັນຈິງກະໄດ້. ຄືຢາກມີຄັນຮົ່ມແຮງຈະໄປກັ້ງໃຫ້ມີໂບ ແຕ່ເຂົາເຈົ້າບໍ່ຢາກໄດ້ຊັດເຕີ ເຂົາເຈົ້າຢາກຖ່າຍກັບມີໂບຄົນດຽວ. ເຈົ້າພະຍາຍາມໄປຮ່ວມເຟຣມຫຼາຍໆເນາະ. ສະບາຍດີ ຖ່າຍຮູບກັນໄດ້ເນາະຕອນນີ້. ນີ້ແບບບັນຍາກາດພໍດີແບບເໝາະກັບການຫຼິ້ນນ້ຳ ແລະກະທຸກໆມື້ພ້ອມ ເຊິ່ງເຮົາກໍຈະເປີດຕັ້ງແຕ່ວັນຈັນຫາວັນອາທິດແບບບໍ່ມີມື້ພັກຜ່ອນເລີຍ ແລະແຕ່ລະເທື່ອກໍມີຄວາມປອດໄພ ສູງອາຫານ ແລະກະເຄື່ອງດື່ມພ້ອມ ຫ້ອງນ້ຳສະອາດ ແລະກະມີຄວາມພ້ອມໃນການຈັດການສຸຂະອະນາໄມເນາະ. ແລະຕອນນີ້ຖ້າວ່າໃຜມາໃນ ບໍ່ແມ່ນ ແລ້ວກໍເປັນນາງເອກທີ່ແບບກຳລັງໄລ່ຄຸນອີ່ຫຍັງສັກຢ່າງຢູ່ຕອນນັ້ນ. ແຟນຄລັບນ້ອງຫຼາຍອີ່ຫຼີນາງເອກ ເພາະວ່ານ້ອງກໍເວົ້າວ່າມື້ນີ້ແຫຼະ ແບບ ທີ່ຈິງນ້ອງບອກວ່າມີແຟນຄລັບທີ່ມາຕິດຕາມມາໃຫ້ກຳລັງໃຈຢູ່ແລ້ວ ແລ້ວມື້ນີ້ນະຈະຫຼາຍເປັນພິເສດ. ແຟນຄລັບມາໃໝ່ມາເພີ່ມ. ເຊິ່ງດຽວເຫັນບັນຍາກາດແລ້ວຍັງມີຫຼາຍໆຄົນແບບຢືນຢູ່ໃກ້ໆ ແຕ່ບໍ່ກ້າເຂົ້າມາຖ່າຍ ມາຖ່າຍໄດ້ເນາະ. ອັນນີ້ບອກໄດ້ເລີຍວ່າສາມາດມາຮ່ວມໃກ້ຊິດສຳຜັດໂຕຈິງກັບນ້ອງບີໂບ ນາງສາວລາວປະຈຳປີ 2017 ແຕ່ວ່າປີນີ້ແຫຼະ ເພິ່ນຈະມາອຳລາຕຳແໜ່ງພ້ອມ ແລ້ວກໍມອບ ເຂົາຮ້ອງວ່າ ສົ່ງມອບຕຳແໜ່ງ ໜ້າທີ່ ແມ່ນແລ້ວ ຕຳແໜ່ງຕ່າງໆ ໃຫ້ແກ່ນາງສາວລາວປະຈຳປີ 2018 ຕ້ອງມາຕິດຕາມ. ຄົນຕໍ່ໄປອາດຈະແມ່ນ ອາດຈະແມ່ນ ອັນນີ້ເຮົາບອກບໍ່ໄດ້ເທື່ອ ເຮົາບໍ່ຮູ້ເນາະ ກໍຂຶ້ນກັບທ່ານຜູ້ຊົມນີ້ແຫຼະ. ເຮົາຢາກມີໂມເມັນແບບນີ້ເນາະ ເອກ ເຮົາຊິເຮັດຈັ່ງໃດ ເຮົາຊິໄປປະກວດດີບໍ່? ທຸກຕາຕ້ອງກຽມຄວາມພ້ອມ. ອັນທີໜຶ່ງ ຕ້ອງຕິດ ຮູ້ເດີຊິເວົ້າຫຍັງ ບໍ່ ຄືຕ້ອງຕິດຕາມເຟສບຸກຂອງນາງສາວລາວ. ອັນນີ້ເປັນຂໍ້ທີ່ວ່າສຳຄັນ ຄືບາງຄົນມາຮູ້ວ່າ ເອົ້າ ເຂົາເຈົ້າເປີດຮັບສະໝັກຕອນໃດ ລະເຮົາມີພີ່ມີນ້ອງ ເຮົາຢາກບອກນະ ລະບັດນີ້ເຮົາບໍ່ຮູ້ວ່າເພິ່ນເປີດຮັບສະໝັກຕອນໃດຈັ່ງໃດ. ດັ່ງນັ້ນ ເຮົາຕ້ອງມີການຕິດຕາມຫຼັກໆຂອງເຟສບຸກຂອງນາງສາວລາວ. ອັນນີ້ຖືວ່າເປັນຂໍ້ ກົດໄລ້ ກົດແຊ ກົດອັນ see first ກົດຕິດດາວໄວ້ ເພາະວ່າພວກເຮົາມີຫຍັງອັບເດດມາໃໝ່ເລື້ອຍໆເນາະ ບໍ່ວ່າຈະເປັນກິດຈະກຳ ແລ້ວກະແຈກຂອງລາງວັນ ຢ່າງເຊັ່ນມື້ນີ້ນີ້ແຫຼະ ບາງຄົນບໍ່ໄດ້ກົດໄລ້ ບໍ່ຮູ້ຈັ່ງຊີ້ນີ້ ກະພາດໂອກາດໄປ. ໄປ ບັດນີ້ເຮົາກໍຊິມາຢູ່ແບບໃກ້ຊິດ ແລ້ວກໍພາຍ່າງໄປໂຊນທະເລເຮົາໜ້ອຍໜຶ່ງເນາະ ໂຊນທະເລຈຳລອງເນາະ. ມັນມາໄດ້ ຢາກເຫັນທ່າສະບັດກະໂປງເນາະ ໜ້ອຍໜຶ່ງ. ສະບາຍດີ ດຽວກ້ອງພະນຳມາທາງນີ້ເລີຍເນາະ. ເອກ ຈັ່ງໃດເຮົາຊິໄດ້ຂໍຖ່າຍຮູບກັບເອກ ມີຫຍັງ ກົມຄືນ ສະເພາະແຕ່ຂໍຖ່າຍຮູບ ໄດ້ຍິນວ່າທຸກຕາຊິຂໍມົງເພິ່ນພ້ອມແມ່ນບໍ່? ບໍ່ໄດ້ອັນນັ້ນນະ ຕ້ອງລົງສະໝັກ 2018 ເດີ ນາງສາວລາວ. ດຽວຂໍໄປກິນເຂົ້າໃສ່ຫຼາຍໆໃຫຍ່ກ່ອນ. ໂອເຄ ບາຍ. ເປັນຈັ່ງໃດບີໂບ ແຟນຄລັບຫຼາຍຂະໜາດນີ້ ບໍ່ເມື່ອຍຕິ? ບໍ່ເມື່ອຍ ມ່ວນ ດີໃຈທີ່ວ່າເພິ່ນຊື້ເຮົາແລ້ວກໍມາຫາເຮົານຳ. ຖືວ່າແບບວ່າໄດ້ຖ່າຍຮູບກັບແບບຄູ່ໃຈເລີຍ ພາໂພສທີ່ໄປຮຽນມາ ໄດ້ໃສ່ເຕັມທີ່ມື້ນີ້ແມ່ນບໍ່? ດີໃຈແຮງແມ່ນບໍ່ ສຳລັບແຟນຄລັບ ເພາະວ່າມື້ກີ້ເນາະ ວ່າຊິໄປປ່ຽນເສື້ອຜ້າອີ່ຫຍັງກໍບໍ່ທັນໄດ້ປ່ຽນເລີຍ ເພາະວ່າແຟນຄລັບມາຖ້າຕໍ່ຫຼາຍ. ອັນນີ້ຈຸດທຳອິດບ່ອນທີ່ເຮົາແນະນຳໃຫ້ ວານນີ້ວ່າເປັນທົ່ງທະເລໃຫຍ່ ເປັນທະເລສຳລອງ. ແມ່ນ ແຕ່ວ່າເບິ່ງພາບບັນຍາກາດແລ້ວຮູ້ສຶກວ່າມັນຈະເຮັດໃຫ້ເຮົາແບບວ່າບໍ່ຈຳເປັນຕ້ອງບິນຂ້າມປະເທດນະ ວ່າໄປທະເລ ພາບບັນຍາກາດເຊິ່ງມັນຈະແບ່ງອອກສອງໂຊນ ດຽວຂໍອະນຸຍາດເນາະ ໂຊນດ້ານນັ້ນເຊິ່ງຈະເປັນທະເລຈຳລອງ ແລະ ໂຊນດ້ານນີ້ຈະເປັນຄື້ນຍັກ ເຊິ່ງເພິ່ນຈະປ່ອຍອອກມາເປັນແຕ່ລະໄລຍະ ໃຫ້ທຸກຄົນໄດ້ສຳຜັດແບບວ່າແບບປະສົບການຕົວຈິງ ຄ້າຍໆແບບວ່າຢູ່ທະເລແທ້ໆລະຄື້ນມາ. ແມ່ນ ໄດ້ເນາະ ດຽວຂໍອະນຸຍາດ ລືມຖາມເນາະວ່າເຂົາຂໍຖ່າຍໃຜເມື່ອກີ້ນີ້. ບໍ່ຕ້ອງຢ້ຽມກໍໄດ້ນະ. ເຂົາຊິຕອບວ່າມີບໍ່ ຊິນະ. ຂອບໃຈ. ອາກາດມື້ນີ້ດີເອກ ແບບແດດອ່ອນໆ. ດຽວສຸຍາດຊີນຂ້ອຍແມ ຂ້ອຍກຳລັງຊິໂທລະສັບໃຫ້ລາວ. ອີ່ຫຼີ ເປັນຕາໂລງຂະໜາດ. ອີໂບ ເປັນຈັ່ງໃດ ມາມື້ນີ້ນີ້ມີການກຽມໂຕຊິຫຼິ້ນຫຍັງແດ່ບໍ່ນີ້ ຢາກຫຼິ້ນຫຍັງເປັນພິເສດບໍ່? ສະໄລເດີຫວາ ແລ້ວມັນຂຶ້ນໄດ້ສາມສີ່ຄົນ. ຕອນນີ້ໃຫ້ເພິ່ນເກັບພາບປະທັບໃຈໜ້ອຍໜຶ່ງ ຄືໃຫ້ເຫັນຕົວຈິງວ່າເພິ່ນເປັນອີກໜຶ່ງຄົນທີ່ວ່າມີແຟນຄລັບຈຳນວນຫຼວງຫຼາຍທີ່ມາຮ່ວມໃຫ້ກຳລັງໃຈໃນການຕິດຕາມ ເພາະວ່າມາຮອດປັບ ນ້ອງບີໂບໂພສຮູບລົງເຟສບຸກປັບ ກະແສມາຫຼາຍອີ່ຫຼີ ເພາະວ່າຄົນນີ້ຈະມາຖ່າຍພາບ ຖ່າຍພາບ ຖ່າຍພາບຕະຫຼອດເວລາ. ດັ່ງນັ້ນ ສຳລັບໃຜທີ່ວ່າຕ້ອງການຢາກຈະເປັນສ່ວນໜຶ່ງໃນການຕິດຕາມແບບນີ້ ກໍສາມາດມາຮ່ວມກັບພວກເຮົາໄດ້ເນາະ ໃນການຮັບຊົມ ແລ້ວກໍຮ່ວມໃຫ້ກຳລັງໃຈນ້ອງບີໂບໄດ້ ມາແວ່ໄດ້ຢູ່ທີ່ສວນນ້ຳໂອຊຽນພາກ. ແມ່ນໃຜທີ່ວ່າແຊໄປແລ້ວ ແລ້ວເຫັນລາຍຊື່ຕົວເອງທີ່ວ່າໄດ້ຮັບຂອງລາງວັນແບບນີ້ ກໍສາມາດເຂົ້າມາພົວພັນຮັບໄດ້ຢູ່ທາງດ້ານໜ້າຂອງໂອຊຽນພາກເລີຍເດີ. ມາຮ່ວມນຳກັນໄດ້ ມາຫຼິ້ນນ້ຳແບບຍົກກຸ່ມນຳກັນ ຮ່ວມກັບ Meet and Greet ກັບນາງສາວລາວນ້ອງບີໂບ ນາງສາວລາວປະຈຳປີ 2017. ຫຼາຍອາຊີບເດ້ຂ້ອຍນະ. ເຮັດຫຍັງແດ່? ຕອນນີ້ເນາະ ຢາກຕັດພາບມາທີ່ເອກເນາະ ກໍຄືຍົກຄັນຮົ່ມໃຫ້ມືກ້ອງຊີ້ເນາະ ເປັນຄົນມີປະໂຫຍດ ເພາະວ່າຕອນນີ້ເປັນຄົນໄຮ້ຕົວຕົນເລີຍ. ເຊິ່ງບໍ່ໄດ້ຍົກໃຫ້ຜູ້ໃດ ຍົກໃຫ້ຕົວເອງຜູ້ດຽວໄດ້ນີ້ນະ. ໄດ້ຢູ່ ໄດ້ຢູ່ ເນາະ ທຳທ່າຄືທີ່ຈິງໃນໃຈເພິ່ນກໍຢາກໄປກັ້ງໃຫ້ນ້ອງບີໂບຄືກັນ. ຈັກໜ້ອຍເນາະ ລົບກວນຕຸກຕາໄປຢູ່ໃກ້ກ່ອນ ຕຸກຕາຕ້ອງໄປຢື້ເຂດສູງນະ. ດຽວຂໍອະນຸຍາດລົບກວນທີມງານເຮົາເນາະ. ດຽວຈັກໜ້ອຍໃຫ້ເພິ່ນຖ່າຍຮູບແລ້ວກໍຊິພາຍ່າງໄປທາງດ້ານນັ້ນເນາະ ໃຫ້ເບິ່ງພາບບັນຍາກາດທາງດ້ານນັ້ນໜ້ອຍໜຶ່ງ. ແມ່ນໃຜທີ່ຢາກຈະຕິດຕາມບີໂບແບບນີ້ ເພິ່ນກໍມີເຟສບຸກສ່ວນໂຕຂອງເພິ່ນເນາະ ຫຼືວ່າອາດຈະໄປຕິດຕາມໄດ້ຢູ່ທີ່ແຟນເພຈຂອງນາງສາວລາວຕ່າງໆ ກໍສາມາດຮ່ວມໃຫ້ກຳລັງໃຈໄດ້. ເດ້ໆ ເຂົາກໍມີຄົນມາຂໍຖ່າຍນຳ ເຂົາກໍຖ່າຍຄິວມິສລາວ ເລີຍມາຖ່າຍນຳ. ຢ່າລືມກົດໄລ້ກົດແຊໃຫ້ແດ່ເດີ ສຳລັບທຸກຄົນທີ່ຕິດຕາມຮັບຊົມຢູ່ທາງບ້ານຂອງພວກເຮົາເນາະ. ເມື່ອເຫັນບັນຍາກາດແບບນີ້ແລ້ວ ຢາກຈະມາເບິ່ງຕົວຈິງ ສາມາດແວ່ມາໄດ້ ໂອຊຽນພາກຂອງເຮົາໃນຕອນນີ້ ມາແວ່ເລີຍ. ເຊິ່ງເຮົາກະລໍຖ້າໃຫ້ທຸກຄົນໄດ້ມາຮ່ວມສຳຜັດປະສົບການໃນການ Meet and Greet ເນາະ ກັບນ້ອງບີໂບ. ເຫັນໃຈຕຸກຕາແຮງ ຕຸກຕາ ເຮົາຕ້ອງຫຼີກໃຫ້ເພິ່ນ ຕອນນີ້ເພິ່ນກຳລັງແບບ Meet and Greet ແບບເຕັມຮູບແບບອະ ອີ່ຫຼີເນາະ ຄືວ່າມັກເນາະ ມັກເພິ່ນເລີຍ. ອັນນີ້ກໍຈະແມ່ນນ້ອງເນາະ ທີ່ວ່າໄດ້ມາເປັນສອງທີ່ຮອດ ຖ່າຍຮູບຢູ່. ໂອເຄ ໄດ້ບໍ່? ໂອເຄ ບັດນີ້ໄດ້ບໍ່? ໜຶ່ງ ສອງ ສາມ ເຢ້! ໄປ ຢ່າຟ້າວໄປ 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 ໃຫ້ລົງກ່ອນເນາະ. ດຽວ ແມ່ນ ນຳມາກ່ອນ. ອັນນີ້ແກ້ງດຽວກັນບໍ່ນີ້? ບໍ່ ແກ້ງດຽວກັນ ແກ້ງດຽວກັນ ອັນນີ້ແກ້ງດຽວກັນ. ອັນນີ້ເປັນຜູ້ໂຊກດີແມ່ນບໍ່? ໂດຍ ໂດຍ ເປັນຈັ່ງໃດໄດ້ອັນຮູ້ວ່າຕົວເອງເປັນຜູ້ໂຊກດີນະ? ຫີບມາເອົາແຕ່ 10 ນາທີແລກ. ຫີບມາເອົາບັດແຕ່ 10 ນາທີ. ຫີບມາເອົາແຕ່ 10 ນາທີແລກເລີຍ. ມື້ນີ້ມີຫຍັງຢາກບອກເອື້ອຍບີໂບບໍ່? ໄມ່ຫຍັງຫຼາຍ ຕື່ນເຕັ້ນບໍ່ນ້ອງ ຕື່ນເຕັ້ນ? ມີແວວໄດ້ນີ້. ໂດຍ ຂອບໃຈຫຼາຍໆ ທີ່ມີກິດຈະກຳດີໆໃຫ້ພວກເຮົາ. ລອງໂບກມືແບບນາງງາມໃຫ້ເບິ່ງໄດ້ບໍ່ ເພື່ອເຮົາຊິມີໂອກາດ. ລອງໂບກມືແບບນາງງາມໄດ້ບໍ່? ແບບ ໄດ້ຢູ່ ໄດ້ຢູ່. ດຽວໃຊ້ເອື້ອຍບີໂບສອນເດີ. ດຽວໃຊ້ເອື້ອຍບີໂບສອນເດີ ໂບກມືແບບນາງງາມ. ເຮົາຕ້ອງມາເບິ່ງດູວ່ານ້ອງເພິ່ນຊິເຮັດໄດ້ບໍ່. ໜຶ່ງ ສອງ ສາມ ເລີ່ມ. ສະກິວ. ອັນນີ້ເປັນທ່າໂບກມືແບບນາງງາມ ແບບນາງສາວລາວຕົວຈິງເລີຍ. ໂອ້ ລົມກັບນ້ອງ ເຊິ່ງວ່ານີ້ກໍເປັນຜູ້ໂຊກດີເນາະ ຫຼືວ່າ ເປັນຜູ້ໂຊກດີ. ຜູ້ໃດເປັນຜູ້ແຊ ຖາມກ່ອນ. ເຮົາ. ລະແທັກໃຫ້ໝູ່ຈັກຄົນ? ເກົ້າຄົນ. ເກົ້າຄົນ ມາຄົບເກົ້າບໍ່? ບໍ່. ມັນເປັນເນາະ ເຂົາໂຕນຄ້າຍວ່າເລີຍແນວໃດ? ບໍ່ຄົບ. ອໍ ເຂົາເຈົ້າແບບມາຕ່າງຫາກ ເຂົາເຈົ້າກໍໄດ້ປີ້ຄືກັນ. ອໍ ກໍແປວ່າໄດ້ສອງປີ້ເລີຍ ໄດ້ເບິ້ນເລີຍວ່າຊັ້ນຊະ. ອັນນີ້ກໍໄປນຳແກ້ງນີ້. ມີຫຍັງຢາກເວົ້ານຳເອື້ອຍບີໂບບໍ່? ຖາມໄດ້ເລີຍ. ເອື້ອຍບີໂບງາມຫຼາຍ. ເອື້ອຍບີໂບງາມຫຼາຍ. ບັດນີ້ຖາມເອື້ອຍຕຸກຕາຄືນດູບັດນີ້. ໄປກັນເນາະ. ໄດ້ຢູ່ ອັນນີ້ເຮົາເວົ້າຫຍອກນະ. ຂອບໃຈນ້ອງໆເນາະ ທີ່ມາຮ່ວມກິດຈະກຳໃນມື້ວານນີ້ເນາະ ກໍຖືວ່າເປັນຜູ້ໂຊກດີ ແລ້ວກໍໄດ້ມາຫຼິ້ນໃນຄືນແບບນີ້ ກໍຖືວ່າໄດ້ສ້າງມິດຕະພາບດີໆກັບໝູ່ນຳ ແລ້ວກໍໄດ້ມາຫຼິ້ນນຳ. ເຄີຍມາແລ້ວບໍ່ກ່ອນໜ້ານີ້? ເຄີຍມາແລ້ວເນຍ ຕິດໃຈ ແລ້ວກໍເລີຍວ່າມີແຈກຟຣີ ກໍເລີຍມາຢ່າງດ່ວນບໍ່? ໂອເຄ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ແມ່ນ ຂອບຄຸນ. ຍັງຢູ່ໃນໂໝດຂອງການເກັບພາບ ດຳເນີນຕໍ່ໄປຢູ່ ຖ່າຍໄປເລື້ອຍ. ໄດ້ຄູ່ລະ 20 ພັນ. ເວົ້າຫຍອກ ຢ່າໄປຍາກເນາະ ເຂົ້າໄປເລື້ອຍ. ໄດ້ແລ້ວວະ ເມື່ອກີ້ສອງຄົນ. ແບັດໜຶ່ງເນາະ. ອີກແບັດໜຶ່ງ. ເອົາເລີຍ. ນອກຈາກເຮົາຈະໄດ້ເປັນພິທີກອນແລ້ວ ເຮົາຍັງເປັນຊ່າງພາບເນາະ. ມາແມ່ນຸດ ມາແມ່ນຸດ. ໜຶ່ງ ສອງ ໜຶ່ງ ສອງ ສາມ. ຂອບໃຈ. ໄປຕໍ່ ມື້ນີ້ເຮົາກໍຊິໜ້າທີ່ພາທ່ານຜູ້ຊົມນີ້ໄປເບິ່ງພາບບັນຍາກາດທາງດ້ານນັ້ນກ່ອນເນາະ ເພາະວ່າແຖວນັ້ນຈະມີຄົນຫຼາຍເຫຼືອເກີນ ຕອນນີ້ເຂົາເຈົ້າກຳລັງຕໍ່ຄິວກັນຂຶ້ນອີ່ຫຍັງເອກ ສະໄລເດີ ສະໄລເດີຕົວນີ້ເອກ ວ່າຈັກເລນເກາະ ສາມແມ່ນບໍ່? ຕອນນີ້ຈະເປັນຫົກເລນເນາະ ສ່ວນສະໄລເດີຕົວນີ້ ດຽວຂໍອະນຸຍາດໃຫ້ເບິ່ງກ່ອນ ສະໄລເດີຕົວນີ້ຈະເປັນຫົກເລນ. ກ້ອງແພນໄປແຕ່ຫົກເລນ. ຢ່າລືມກົດໄລກົດແຊໄດ້ ແລ້ວກະແທັກໝູ່ພ້ອມ ເຊັ່ນບໍ່ສະເພາະແຕ່ປີ້ສວນນ້ຳໂອເຊຍພາກ ແລ້ວເຮົາຍັງມີຂອງລາງວັນຫຼາຍໆຢ່າງເລີຍທີ່ວ່າກະກຽມມາມອບໃຫ້. ດັ່ງນັ້ນ ໃຜທີ່ວ່າຕ້ອງການຢາກຈະເປັນຜູ້ໂຊກດີຄົນຕໍ່ໄປແບບນີ້ ກົດໄລກົດແຊໄດ້. ນັ້ນນີ້ເລີຍ. ເຮົາຕ້ອງໄປລຽນຄິວຂີ່ສະໄລເດີເລີຍແມ່ນບໍ່? ໄດ້ ໄດ້ ອ້າຍເອກຕ້ອງເຊັກສຸຂະພາບ ເຮັດປະກັນຊີວິດຫຼາຍໆຢ່າງ. ບໍ່ ຕອນນີ້ຫົວໃຈອາດຈະແບບຕົກໃຈເດ້. ອັນນີ້ເປັນເວົ້າເຖິງເລື່ອງຄວາມປອດໄພຫຼັກໆເລີຍ ຈະມີ security ເຮົາປະຈຳຢູ່ທາງດ້ານເທິງຕະຫຼອດ ແລ້ວກະຄອຍແນະນຳວິທີການຫຼິ້ນຢ່າງຖືກວິທີ. ຄືຫຼາຍໆຄົນຢ້ານວ່າມັນຈະມີອຸບັດຕິເຫດບໍ່ ອັນນີ້ຕັດບັນຫາອອກໄປ ຄືມັນເນາະ ປອດໄພ ເພາະຈະມີທີມງານເຮົາລໍຖ້າຢູ່ທາງດ້ານເທິງໃນການແນະນຳໃນການຫຼິ້ນນ້ຳຢ່າງຖືກວິທີພ້ອມ. ອ່ະ ໃຫ້ບີໂບຝາກອີກເທື່ອໜຶ່ງ. ຮູ້ສຶກວ່າຕອນນີ້ທາງບ້ານຖາມມາຫຼາຍອີ່ຫຼີ ຖາມມາຫຼາຍຄຳຖາມເລີຍ. ກະກົດໄລກົດແຊເນາະ ຕອນນີ້ໂບຍັງຢູ່ສວນນ້ຳໂອເຊຍພາກຢູ່ເນາະ ມາຫາກັນໄດ້. ຕອນນີ້ໜ້າຈະຢູ່ຮອດແລງເລີຍ. ແມ່ນ ເຮົາຢູ່ຮອດເດິກກະໄດ້ນະ. ກະປະມານນັ້ນເນາະ ທ່ານຜູ້ຊົມກະມາໄດ້ເລື້ອຍໆເນາະ. ແມ່ນ ເພາະວ່າຕອນນີ້ກະປີ້ຊື້ໜ້າງານກະໄດ້ ຫຼືວ່າທ່ານໃດທີ່ວ່າເປັນຜູ້ໂຊກດີຍັງບໍ່ທັນໄດ້ມາກະຮີບມາເນາະ. ແລະອີກຢ່າງໜຶ່ງ ກຽມໂຕເພື່ອໃນການຫຼິ້ນນ້ຳແບບໃກ້ຊິດເນາະ. ຈັກໜ້ອຍເຮົາພໍ້ກັນເນາະ. ເບຣກໜ້າເນາະ ບໍ່ເກີນ 10 ນາທີ ປະມານ 10 ນາທີເນາະທ່ານຜູ້ຊົມ. ກົດໄລກົດແຊໄວ້ເດີ ແລ້ວກໍກົດຕິດຕາມໄວ້ເນາະ ຈະໄດ້ບໍ່ພາດ. ເອົາເປັນວ່າໄລຍະນີ້ເຮົາກໍຊິໃຫ້ທຸກຄົນປ່ຽນບັນຍາກາດໄປຮັບຊົມພາບດີກວ່າເນາະ ໃນຈຸດນີ້ຄ່ອຍໆໄປເທື່ອໜ້ອຍໆ ຈະໄດ້ກັບມາພົບພໍ້ກັບການໄລຟ໌ຕໍ່ໄປເດີ.